ດີທຸກຄົນເນາະ, ມື້ນີ້ຂ້າພະເຈົ້າຈະມາແນະນຳວິທີການລົງທຶນກັບບໍລິສັດ FX Trading Corporation ເນາະ, ເປັນບໍລິສັດຂອງປະເທດເກົາຫຼີໃຕ້ເນາະ. ຕອນນີ້ ອັນນີ້ຄືໜ້າເວັບໄຊຂອງບໍລິສັດເນາະ. ເວັບໄຊໂຕນີ້ ຫຼືວ່າບໍລິສັດນີ້ມັນເຮັດກ່ຽວກັບຫຍັງເນາະ? ກ່ຽວກັບການເທຣດ ການຊື້ການຂາຍ ກຳໄລເລື່ອງສະກຸນເງິນຕ່າງໆເນາະ ທົ່ວໂລກເນາະ. ແຕ່ວ່າມັນຈະໃຊ້ລະບົບໃນການສ້າງກຳໄລໃຫ້ເນາະ. ດຽວຂ້າພະເຈົ້າຈະແນະນຳລາຍລະອຽດໃຫ້ອີກບາດໜຶ່ງເນາະ. ວັນນີ້ຂ້າພະເຈົ້າຈະມາແນະນຳວິທີການສ້າງ ຫຼືວ່າການຊື້ ລົງທຶນໃນເວັບໄຊຂອງ FX Trading Corporation ນີ້ເນາະ. ອັນນີ້ເປັນອອບຟິດເນາະ, ເປັນຫ້ອງການຢູ່ປະເທດເກົາຫຼີໃຕ້ເນາະ. ຕອນນີ້ເປີດມາໄດ້ປະມານ 6 ເດືອນເນາະ, ຄົນເຂົ້າຮ່ວມຢູ່ປະມານ 300,000 ກວ່າຄົນເນາະ. ມີນັກເທຣດທີ່ເປັນມືອາຊີບເນາະ 23 ຄົນ. ແລ້ວກະຕອນນີ້ຂະຫຍາຍໄປທົ່ວໂລກ 183 ປະເທດລະເນາະ. ຄວາມໝາຍວ່າໂຕນີ້ເປັນທີ່ໜ້າສົນໃຈ ແລ້ວກະຄົນລົງທຶນຫຼາຍ. ທີນີ້ ການທີ່ເຮົາຈະເຂົ້າໄປຊື້ແພັກເກັດ ຫຼືການເອົາເງິນເຂົ້າ ເອີ້ນວ່າຊື້ແພັກເກັດເຂົ້າຮ່ວມລົງທຶນນຳບໍລິສັດນີ້ເຮັດຈັ່ງໃດເນາະ? ມື້ນີ້ຂ້າພະເຈົ້າຈະແນະນຳ. ທຳອິດເຮົາກະລັອກອິນກ່ອນເນາະ, ແຕ່ຕ້ອງສະໝັກກ່ອນເນາະ, ສະໝັກເປັນສະມາຊິກແລ້ວເຮົາກະສາມາດລັອກອິນເຂົ້າໄປໃນລະບົບເນາະ. ເປັນຢູເຊີເນມ ພາສເວີດ. ຫຼັງຈາກໃສ່ຢູເຊີເນມ ພາສເວີດແລ້ວກະລັອກອິນເຂົ້າໄປເນາະ, ກົດລັອກອິນເຂົ້າໄປ. ທີນີ້ເຂົ້າມາໃນລະບົບນີ້ເນາະ, ມັນຈະໂຊໃຫ້ເຮົາເຫັນວ່າຍັງເປັນສູນຢູ່ເນາະ, ທຸກຢ່າງກະເປັນສູນຢູ່ ເພາະວ່າເຮົາບໍ່ໄດ້ລົງ. ແລ້ວເວລາມັນຈະໃຫ້ 200 ມື້ເນາະ, ແລ້ວເປີເຊັນເນີ້ຍມັນໃຫ້ 400 ເປີເຊັນ. ສະແດງວ່າເຮົາລົງເທົ່າໃດກະຢ່າ ເຮົາກະຄູນເອົາ 400 ເປີເຊັນໂລດເນາະ ພາຍໃນ 200 ວັນ. ວິທີການຊື້ແພັກເກັດເນາະ ງ່າຍໆ ເຮົາເຂົ້າມາລັອກອິນມາແບບນີ້ ໜ້າຕາແບບນີ້ ເຮົາກະມາເລືອກໂຕແພລນເນາະ, ແພລນແລ້ວມັນຈະມີໃຫ້ເລືອກຢູ່ແພັກເກັດຢູ່ 100 300 500. ມື້ນີ້ຂ້າພະເຈົ້າຈະມາແນະນຳການຊື້ແພັກເກັດເນາະ, ຈະລົງທຶນຢູ່ 300 ຫຼຽນ. ແຕ່ລະແພັກເກັດສັງເກດເຮົາຈະມີຄ່າທຳນຽມຢູ່ 10 ໂດລາເນາະ ແຕ່ລະແພັກເກັດ. ທີນີ້ເຮົາຈະຊື້ແພັກເກັດໃດ ເຮົາກະຄລິກໃສ່ແພັກເກັດນັ້ນໄປເລີຍເນາະ, ຄລິກໃສ່ແພັກເກັດ 300 ຫຼຽນເນາະ. ແພັກເກັດ 300 ຫຼຽນແລ້ວ ທີນີ້ເຮົາສາມາດເບິ່ງໄດ້ເລີຍວ່າຈຳນວນບິດຄອຍ ເງິນສະກຸນເງິນບິດຄອຍຖືກຈຳນວນເທົ່ານີ້ ແລ້ວກະເປັນເງິນໂດລາປະມານ 310 ໂດລາເນາະ. ແລ້ວເຮົາກະຄລິກຄຣີເອດເນາະ, ຄຣີເອດ ຫຼືວ່າສ້າງ. ຄລິກຄຣີເອດແລ້ວ ເຮົາກະສົ່ງເງິນຈຳນວນບິດຄອຍນີ້ເຂົ້າໄປເລກກະເປົາຂອງບໍລິສັດໂຕນີ້. ເຮົາກັອບປີ້ເນາະ, ກັອບປີ້ ກັອບປີ້ແລ້ວເຮົາກະມາກະເປົາບລັອກເຊນຂອງເຮົາເນາະ. ກະເປົາບລັອກເຊນຂອງເຮົານີ້ ຕອນນີ້ມີເງິນຢູ່ 400 ກວ່າຫຼຽນເນາະ, ສະແດງວ່າພໍຢູ່ແລ້ວ ເພາະລົງ 300 ກວ່າຫຼຽນເນາະ. ທີນີ້ເຮົາກະມາຄລິກ ເຮົາມີເງິນຢູ່ 400 ກວ່າຫຼຽນ ເຮົາມາຄລິກໃສ່ເຊັນເນາະ ເພື່ອສົ່ງເນາະ ເພື່ອສົ່ງເງິນເຂົ້າລະບົບຂອງອັນນ່າ ບໍລິສັດ FX Trading Corporation. ແລ້ວເຮົາກະເຊັນທູນີ້ ເຮົາກະມາວາງໃສ່ ມາວາງໃສ່ເນາະ ເພສ ຄືເລກກະເປົາເນາະ. ເຮົາມາເບິ່ງໂຕນີ້ ນີ້ ເຮົາກັອບປີ້ໂຕນີ້ເນາະ ແລ້ວເຮົາກັອບປີ້ເອົາຈຳນວນບິດຄອຍທີ່ເຮົາຈະສົ່ງໃຫ້ບໍລິສັດເນາະ, ສົ່ງເຂົ້າບໍລິສັດຈຳນວນບິດຄອຍເນາະ ແລ້ວກະວາງໃສ່ນີ້. ຈຳນວນບິດຄອຍມັນຈະຕົກປະມານ 316 ໂດລາເນາະ. ໂອເຄ ທີນີ້ເຮົາກະມາກົດສົ່ງເລີຍ, ກົດສົ່ງແລ້ວເຮົາກະກົດຕົກທັງໝົດ ເຮົາສົ່ງໄປທາງນີ້ 300 ກວ່າຫຼຽນ ບວກຄ່າທຳນຽມ ເຮົາກະກົດສົ່ງບິດຄອຍ. ກະພຽງສ່ຳນີ້ເນາະ, ເຮົາເອີ້ນວ່າເຮົາສົ່ງເງິນເຂົ້າລະບົບຂອງ FX Trading Corporation ແລ້ວ ມັນຈະໃຊ້ເວລາ 24 ຊົ່ວໂມງເພື່ອປະມວນຜົນ ແລ້ວກະໄລ່ເງິນໃຫ້ເຮົາເນາະ ໃນມື້ຕໍ່ໄປ. ມື້ນີ້ເຮົາລົງວັນທິດເນາະ ວັນທີ 3 ເດືອນ 3 ສົ່ງໄປແລ້ວ 300 ໂດລາ ເງິນກະເຫຼືອຢູ່ປະມານ 108 ໂດລາ. ທີນີ້ເຮົາກະມາແບັກອັບເນາະ ຫຼືວ່າເຂົ້າມາໜ້າຈໍທຳອິດເລີຍ. ກະຄືສຳເລັດແລ້ວ ເຮົາສົ່ງເຂົ້າໄປແລ້ວ ມັນກະລໍຖ້າ ມັນປະມວນຜົນພາຍໃນ 24 ຊົ່ວໂມງ ກະຄືມື້ອື່ນເນາະ. ສາມາດໄລ່ເງິນໃຫ້ເຮົາໄປ. ຕອນນີ້ກໍຄືຍັງລໍເງິນເຂົ້າຢູ່. ໂອເຄເນາະ ກໍຄືນີ້ວິທີການໃນການຊື້ແພັກເກັດ ຫຼື ການເອົາເງິນເຂົ້າລະບົບເພື່ອສ້າງກຳໄລຈາກບໍລິສັດ FX Trading Corporation ເນາະ. ແລ້ວລາຍໄດ້ເຮົາຈະໄດ້ທຸກມື້ທຸກມື້ຈາກການມາເບິ່ງໂຕໂຣບອດເນາະ. ໂຕນີ້ຖືວ່າໂອເຄແລ້ວເນາະ.